ໃນວັນທີ 15 ພຶດສະພາ 2026 ທີ່ວິທະຍາຄານນາຍທະຫານບົກກົມມະດຳ, ສະຫາຍ ພົນຈັດຕະວາ ທອງສະໄໝ ສຸກປະເສີດ ຮອງຫົວໜ້າກົມໃຫຍ່ເສນາທິການກອງທັບ ພ້ອມດ້ວຍຄະນະ ໄດ້ລົງຕິດຕາມ ແລະ ກວດກາຄວາມພ້ອມຮອບດ້ານ ໃນການກະກຽມຈັດຕັ້ງຝຶກອົບຮົມຕີພິເສດໄຕ້ຝຸ່ນ ແລະ ການຊ້ອມຮົບຮ່ວມລາວ-ຣັດເຊຍ ລາໂລສ 2026. ສະຫາຍພັນເອກ ພັນສອນ ຄຳຜິວ ຮອງຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ ໄດ້ລາຍງານຄວາມຄືບໜ້າຂອງວຽກງານກະກຽມດ້ານຕ່າງໆ ເປັນຕົ້ນແມ່ນກຳນົດຫົວບົດຫັດແອບຊ້ອມຮົບຮ່ວມ, ປັບປຸງສ້ອມແປງເຮືອນຮັບແຂກ, ສາງອາວຸດ ແລະ ເຮືອນຄົວ, ສ້າງເປົ້າໝາຍຮັບໃຊ້ການຝຶກອົບຮົມ, ຕິດຕັ້ງເຄື່ອງສຽງໂທລະໂຄ່ງຢູ່ສະໜາມຫັດແອບ ແລະ ປະດັບປະດາສະຖານທີ່ດ້ວຍທຸງທິວ. ວຽກງານໂດຍລວມແມ່ນມີຄວາມພ້ອມພໍສົມຄວນ. ບັນດາອະນຸກຳມະການໄດ້ພ້ອມກັນຈັດຕັ້ງປະຕິບັດໜ້າທີ່ຢ່າງເຂັ້ມງວດ ເພື່ອຮັບປະກັນໃຫ້ການຝຶກຊ້ອມຮ່ວມໃນຄັ້ງນີ້ດຳເນີນໄປຢ່າງຮຽບຮ້ອຍ ແລະ ມີຜົນສຳເລັດຕາມແຜນການ. ໂອກາດນີ້ ສະຫາຍ ພົນຈັດຕະວາ ທອງສະໄໝ ສຸກປະເສີດ ໄດ້ກ່າວຊົມເຊີຍຕໍ່ຄວາມພະຍາຍາມຂອງຄະນະຮັບຜິດຊອບ, ພ້ອມທັງໄດ້ເນັ້ນໜັກໃຫ້ບັນດາອະນຸກຳມະການສືບຕໍ່ຮີບຮ້ອນແກ້ໄຂບັນດາວຽກງານທີ່ຍັງຄົງຄ້າງໃຫ້ສຳເລັດໂດຍໄວ. ທັງນີ້ກໍເພື່ອຮັບປະກັນໃຫ້ການຝຶກອົບຮົມຕີພິເສດໄຕ້ຝຸ່ນ ແລະ ການຊ້ອມຮົບຮ່ວມລາໂລສ 2026 ບັນລຸຕາມຄາດໝາຍທີ່ວາງໄວ້. ພ້ອມທັງແນໃສ່ຮັດແໜ້ນສາຍພົວພັນມິດຕະພາບ ແລະ ຍົກສູງຂີດຄວາມສາມາດທາງດ້ານການທະຫານ ລະຫວ່າງສອງກອງທັບລາວ-ຣັດເຊຍໄປອີກບາດກ້າວໜຶ່ງ.